ສະບາຍດີທຸກຄົນ, ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງແຊມບ້ານນອກ. ສຳລັບວິດີໂອນີ້ຊິພາທຸກຄົນໄປເລາະການ ການອຶ່ງ ວ່າຊິໝານຫຼືບໍ່ໝານ, ມາຕິດຕາມຊົມນຳກັນເລີຍ. ເພາະວ່າມື້ວານຝົນຕົກບໍ່ໄດ້ໄປເນາະ, ໄປລຸ້ນນຳກັນທຸກຄົນ. ເອົາ ຕອນນີ້ກໍເປັນເວລາ 7 ໂມງແລ້ວ ຈະໄດ້ເດີນທາງໄປລະ. ອອກຈາກເຮືອນໄປປະມານ 30 ນາທີ. ໄປລຸ້ນນຳກັນວ່າຊິໝານບໍ່ໝານ. ທາງກໍທາງເປື້ອນ ອ້ອມເຂົ້າເຮືອນ ໂຮງຮຽນປະຖົມ. ມາຮອດບ່ອນການແລ້ວທຸກຄົນ, ດຽວຊິເອົາລົດມາຈອດຢູ່ນີ້ ແລ້ວຊິລອງໄປເບິ່ງໜອງຢູ່ລຸ່ມນີ້ ວ່າຊິມີອຶ່ງລົງ ຫຼືວ່າມີຂຽດ ມີໂຕປາດບໍ່, ໄປລຸ້ນນຳກັນເລີຍ. ພໍມີຢູ່ນີ້ ມີແຕ່ໂຕປາດ ປາດພູ ປາດພູມັນອາດຈະນ້ອຍເນາະ. ດຽວຂ້ອຍຊິບໍ່ເກັບປາດພູ ຂ້ອຍຊິເກັບແຕ່ໂຕແມ່. ເຫັນໂຕໜຶ່ງແລ້ວນີ້. ນະທຸກຄົນ ໂຕໜຶ່ງແລ້ວນີ້. ໜຶ່ງແຕ້ມ ໂຕແມ່. ນີ້ມີພຸ້ນໂຕໜຶ່ງອີກ. ໜອງເຂົາຈົກເຂົາດຸດໜອງ. ນີ້ໂຕຜູ້ຂ້ອຍຊິບໍ່ເອົາເນາະ, ຂ້ອຍຊິເກັບເອົາແຕ່ໂຕແມ່. ແຕ້ມທີສອງ. ມີໄຂ່ເດ້ ຈັບບີມັນ. ແຕ້ມທີສອງ. ພຸ້ນມີແຕ່ໂຕຜູ້. ໂຕແມ່ມັນບໍ່ລົງ ຍັງບໍ່ທັນໄດ້ລົງໂຕແມ່. ໂຕຜູ້. ຂ້ອຍຊິບໍ່ເອົາເນາະໂຕຜູ້. ອັນນີ້ກໍແມ່ນໂຕປາດພູ. ໂຕຜູ້ ມັນບໍ່ມີໄຂ່ ຂ້ອຍບໍ່ເອົາ ຂ້ອຍຊິປ່ອຍ. ໂຕແມ່ ປາດແມ່. ຄັນຝົນນີ້ຄືຊິລົງຫຼາຍຢູ່ໜອງນີ້. ມື້ຄືນນີ້ບໍ່ໄດ້ມາ, ຄັນມາມື້ຄືນນີ້ໄດ້ຢູ່ປະມານ 2-3 ໂລນີ້. ການຕື່ມຈັກໜ້ອຍແລ້ວກໍຈະໄປຫາບ່ອນໃໝ່. ຕົວແມ່ນີ້ ໄດ້ແປດແຕ້ມ. ໄດ້ຕົວແມ່ ຕົວໃຫຍ່ນະ ຄຸນແສງມັນ. ດຽວຊິເລັງເປົ້າ. ເດີນທາງຕໍ່ທຸກຄົນ ໄດ້ປະມານເຈັດແປດໂຕນີ້ແຫຼະ ໄປ ໄປຕໍ່. ຄັນຝົນຄືຊິລົງຫຼາຍຢູ່ບັດນີ້ນະ. ໄປຊອກການໜອງຢູ່ສວນຢາງ ສວນຢາງພາລາ. ມັນຊິລົງບໍ່ຕົວປາດມື້ນີ້ ວ່າຕັ້ງໃຈໄປການປາດນີ້. ມື້ຄືນເຂົາໄປການໄດ້ຫຼາຍຢູ່ໜອງນີ້ ມື້ນີ້ມິດຈີລີຢູ່ ໄດ້ປາດເຈັດແປດໂຕ. ໄປເດີນທາງຕໍ່. ເຮົາກໍ ຕອນນີ້ກໍຮອດແລ້ວເນາະ ດຽວຊິເລາະເບິ່ງສວນຢາງ ມັນມີຄອງ ນີ້ກໍ ຟາກນີ້ກໍສວນຢາງ ຟາກນີ້ກໍສວນ. ຕົວຜູ້ ຂ້ອຍຊິບໍ່ເກັບຕົວຜູ້ນະ. ອັນນີ້ກໍຕົວຜູ້ ໂອ້ ຕົວຜູ້ຫຼາຍ ຕົວແມ່ບໍ່ທັນລົງ ບໍ່ທັນລົງນ້ຳ. ຕົວຜູ້ຫຼາຍ. ຍັງບໍ່ທັນມີນະ ໜຶ່ງໂຕ. ໜຶ່ງແຕ້ມ ຂຽດ. ຂາດແນ່ ຄວາມແຕກຕ່າງມັນເບິ່ງງ່າຍໆເນາະ ລະຫວ່າງຕົວຜູ້ຕົວແມ່. ຕົວແມ່ມັນຊິໃຫຍ່ ຕົວຜູ້ມັນຊິນ້ອຍ ເບິ່ງແບບງ່າຍໆເລີຍ. ປຶບ ນີ້ ຕົວຜູ້ ຕົວຜູ້ຫຼາຍ ແຕ່ຂ້ອຍບໍ່ເອົາ ຂ້ອຍຊິເອົາຕົວແມ່.